ສະບາຍດີ ພົບກັບມີໂຮມຟາມເນາະ. ລະດູຝົນເນາະ ເປັນລະດູປູກຕົ້ນໄມ້ເນາະ ຂອງຫຼາຍໆຄົນ. ສຳລັບຄົນສວນຄືແມ່ເສີມນີ້ເນາະ ກໍຈະເປັນວຽກຫຼາຍເນາະຊ່ວງນີ້ ເພາະວ່າຕ້ອງຊຳຕົ້ນໄມ້ສົ່ງ. ເຖິງແມ່ນວ່າວຽກຈະຫຼາຍ ແຕ່ວ່າມັນກໍມ່ວນເນາະ ສຳລັບການປູກຕົ້ນໄມ້ເນາະ ການດູແລຕົ້ນໄມ້ ມັນເຮັດໃຫ້ເຮົາສະບາຍໃຈ ຜ່ອນຄາຍໄດ້ຫຼາຍເນາະ. ອີກຢ່າງໜຶ່ງມັນກໍເປັນວຽກທີ່ເຮົາມັກເນາະ. ວຽກອັນໃດກໍຢ່າທີ່ເຮົາມັກ ຫຼືວ່າເຮົາຮັກເນາະ ເຮົາກໍຈະມີຄວາມສຸກກັບການເຮັດວຽກນັ້ນໆເນາະ. ໃຜໄດ້ເຮັດວຽກໃນສິ່ງທີ່ຕົວເອງມັກ ຝາກຄອມເມັນກັບແມ່ເສີມແດ່ເດີ. ແມ່ເສີມແລ້ວເນາະ ນອກຈາກມັກຕົ້ນໄມ້ແລ້ວເນາະ ກໍຍັງຮັກສັດເນາະ. ພວກນີ້ກໍຈະມາຄອຍໃຫ້ກຳລັງໃຈໃນເວລາເຮົາທີ່ເຮັດວຽກເນາະ. ເຫັນແລ້ວກໍສະບາຍໃຈດີເນາະ. ຄົນກໍມັກປູກຕົ້ນໄມ້ ມັກປູກດອກໄມ້ເນາະ ປູກຜັກເນາະ ກໍແລ້ວແຕ່ແຕ່ລະຄົນມັກເນາະ. ຖ້າດີແທ້ເນາະ ຖ້າເຮົາມີລາຍໄດ້ກັບສິ່ງທີ່ເຮົາມັກ ກໍຈະເປັນການດີຫຼາຍ ຫຼາຍກວ່າທີ່ເຮົາປູກລ້າໆເນາະ. ໃຜປູກຫຍັງເນາະ ກໍລອງແຊໃນສື່ສັງຄົມອອນລາຍເນາະ ກໍຈະມີຄົນມາທັກມາຖາມເນາະ ວ່າບາງສິ່ງບາງຢ່າງຄົນອື່ນບໍ່ມີເນາະ ແຕ່ເຮົາມີ ຄົນອື່ນກໍຢາກໄດ້ຄືກັນ. ຜູ້ໃດປູກຫຍັງເນາະ ມາແຊກັນເດີ. ຂອບໃຈຫຼາຍໆທີ່ຮັບຊົມຄລິບວິດີໂອຂອງມີໂຮມຟາມ.